ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ປຶກສາຫາລື ແລະ ຮັດແໜ້ນການພົວພັນຮ່ວມມືສອງຝ່າຍ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ວັນທີ 8 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບສະຫາຍ ເລ ມິງຮຶງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ ໃນລະຫວ່າງວັນທີ 7 ເຖິງວັນທີ 8 ພຶດສະພາ 2026. ການພົບປະຄັ້ງນີ້, ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ຕ່າງກໍໄດ້ສະແດງຄວາມປີຕິຍິນດີທີ່ໄດ້ພົບປະກັນຢ່າງເປັນທາງການເປັນຄັ້ງທຳອິດ, ເຊິ່ງເປັນການສືບທອດປະເພນີອັນດີງາມທີ່ທັງສອງປະເທດເຄີຍປະຕິບັດຮ່ວມກັນມາ ແລະ ເປັນການຢັ້ງຢືນໃຫ້ເຫັນເຖິງຄວາມສາມັກຄີ, ຮັກແພງອັນສະໜິດສະໜົມ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ໃນຂອບເຂດສາຍພົວພັນແບບພິເສດລະຫວ່າງລາວ-ຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງປະເທດໃນໄລຍະທີ່ຜ່ານມາ ທີ່ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ເຂົ້າສູ່ລວງເລິກໃນທຸກຂົງເຂດວຽກງານ, ໂດຍສະເພາະແມ່ນການຮ່ວມມືທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ນັບມື້ນັບມີຄວາມໜັກແໜ້ນ ແລະ ເປັນເສົາຄ້ຳອັນໝັ້ນຄົງໃຫ້ແກ່ສາຍພົວພັນຂອງທັງສອງປະເທດ. ແລະ ໃນຂົງເຂດເສດຖະກິດກໍມີບາດກ້າວຫັນປ່ຽນທີ່ໜ້າເພິ່ງພໍໃຈ ແລະ ມີໝາກຜົນຕົວຈິງຫຼາຍຂຶ້ນ. ໃນຕໍ່ໜ້າ, ສອງຝ່າຍເຫັນດີເປັນເອກະພາບທີ່ຈະເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອກະກຽມການຈັດບັນດາກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ ກໍຄືສອງວັນປະຫວັດສາດ ຄື ວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 50 ປີ ໃນປີ 2027 ທີ່ຈະມາເຖິງນີ້. ພ້ອມທັງສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງການພົບປະລະຫວ່າງສອງກົມການເມືອງ ແລະ ໝາກຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ໂດຍສະເພາະແມ່ນການເລັ່ງລັດບັນດາໂຄງການຮ່ວມມືຍຸດທະສາດ ເປັນຕົ້ນແມ່ນໂຄງການເຊື່ອມຈອດຕ່າງໆ ໃຫ້ມີຄວາມຄືບໜ້າຢ່າງເປັນຮູບປະທຳ ແລະ ມີປະສິດທິຜົນຕົວຈິງ.